ຍັງເຈັບຢູ່ແລ້ວ ບໍ່ມີເງິນໄປກວດເດ້ ເຈັບນີ້ແຫຼະ. ບໍ່ມີເງິນໄປກວດ ເຈັບຫຸ້ມໆຢູ່ ແມ່ກູ ລາວວ່າ. ເຈັບແຮງອີ່ຫຼີບໍ່ເດນ້ອຍ? ກໍເຈັບໄປແລ້ວ ຈົມເຂົ້າຈົມນ້ຳໄປ. ແມ່ນບໍ່? ແລ້ວບັດນີ້ເຈົ້າແນວໃດ ຈະໄປກວດບັດນີ້? ເອົາ ບໍ່ມີເງິນ. ນັ້ນແຫຼະ ແຕ່ວ່າໃນໃຈເຈົ້ານັ້ນຈະໄປກວດບໍ່ດຽວນີ້ນະ? ໃຈຊິໄປກວດເບິ່ງຫັ້ນແຫຼະ ແມ່ວ່າ ຄືບໍ່ໄປກວດເບິ່ງລູກເອີຍວ່າ. ສັກຢາສັກຊ່ວຍກໍສັກໄດ້ກໍບໍ່ເຊົາ. ສັກແລ້ວ? ບໍ່ເຊົາວ່າ. ສັກຈັກເຂັມນະ? ສອງເຂັມ. ບໍ່ຫາຍຕິ? ບໍ່ຫາຍ. ແມ່ໄປກວດເບິ່ງ ບໍ່ມີເງິນວ່າ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ມາພົບມາພໍ້ກັບຊ່ອງບ່າວເທ່ສະຕູດິໂອອີກແລ້ວມື້ນີ້ພີ່ນ້ອງເອີຍເນາະ. ປ້າ ບໍ່ໄດ້ລົງຄລິບພໍດີເປັນອາທິດພີ່ນ້ອງເອີຍ. ພໍດີຊ່ອງຂອງບ່າວເທ່ເກີດບັນຫາເນາະພີ່ນ້ອງເນາະ ກໍເລີຍບໍ່ໄດ້ລົງຄລິບພີ່ນ້ອງເອີຍ. ຖືກປິດການສ້າງລາຍໄດ້ວ່າຊັ້ນພີ່ນ້ອງເນາະ. ພໍດີວ່າຊິບໍ່ໄດ້ແຫຼະເນາະທ່ານຜູ້ຊົມ ຊ່ອງນີ້ ມັນນີ້ໂດດແກ້ໄຂໂດດໄດ້ແລ້ວພີ່ນ້ອງເອີຍ. ຈັ່ງໃດກະ ຈັ່ງໃດພີ່ນ້ອງ ຍັງຄິດຮອດຄິດເຖິງກັນຢູ່ບໍ່ເນາະ? ໂດຍ ກະຈັ່ງໃດກໍຝາກໄປຕິດຕາມຊ່ອງໃໝ່ບ່າວເທ່ເດີພີ່ນ້ອງເນາະ ຊື່ວ່າບ່າວເທ່ Channel ພີ່ນ້ອງເອີຍ. ໄປຕິດຕາມໃຫ້ທາງບ່າວເທ່ແດ່ພີ່ນ້ອງ ຊ່ອງສຳລອງ ຕົວນີ້ຊ່ອງຫຼັກເດີພີ່ນ້ອງເດີບັດນີ້. ໂດຍ ໄປ ດຽວເຮົາຊິເຂົ້າໄປຫາທາງແມ່ຈອນເພິ່ນກ່ອນ ພໍດີເຫັນເພິ່ນໂທຫາບ່າວເທ່ເນາະ ເປັນ 10 ສາຍພຸ້ນຈັກວານເນາະ ກໍເລີຍບໍ່ໄດ້ຮັບ ບໍ່ໄດ້ຍິນສຽງພີ່ນ້ອງ ບໍ່ຮູ້ວ່າເພິ່ນໂທມາຫຍັງ. ມື້ນີ້ກໍຢູ່ພີ້ແຫຼະ ທາງບ້ານທາງເຮືອນເກົ່າເພິ່ນ ອັນນີ້ເປັນເຮືອນແມ່ເພິ່ນນີ້. ມານອກສະຖານທີ່ແດ່. ໂອ້ ລົມໆ ອັນນີ້ເນາະ ຊິໄດ້ຍິນຢູ່ບໍ່ອັນນີ້? ສະບາຍດີເດີ. ສະບາຍດີບ່າວເທ່. ໂດຍ ສະບາຍດີ. ໂດຍ ພີ່ນ້ອງເອີຍ ມື້ນີ້ເຂົ້າມາຫາທາງແມ່ຈອນເພິ່ນມື້ນີ້ເນາະ. ແມ່ຈອນ ໜີບໄມແດ່ ໜີບໃສ່ຫູເຈົ້າຫັ້ນເດີ. ໂອ້ຍ ໂດຍ ເປັນຈັ່ງໃດ ສະບາຍດີຢູ່ບໍ່? ສະບາຍດີຢູ່. ເປັນຈັ່ງໃດ ຄືສຽງໄອສຽງແອວ ຫຼືວ່າເປັນຫວັດ ເປັນຫວັດຫວາ ຫຼືວ່າເປັນຫວັດ ເປັນໄຂ້ເປັນໜາວບໍ່? ເປັນໜາວ. ເປັນໜາວ. ໂດຍ ເອົາແລ້ວ ຊ່າງວ່າແທ້ ຄືແຕ່ງໂຕໜ້າໃສນຽນເອາະແທ້ມື້ນີ້ ໄປໃສມື້ນີ້ນະ? ໄປເຮືອນແມ່ນັດແລ້ວ. ເອົ້າ ໄປຫຍັງຫັ້ນນະ? ຮະ? ໄປຫຍັງ? ເພິ່ນໂທໄປລ້າງຖ້ວຍ ລ້າງແລ້ວບໍ່ຊ້ອຍນຳມາແລ້ວ. ລ້າງຖ້ວຍ? ໂດຍ. ເອົ້າ ເພິ່ນຈ້າງບໍ່? ບໍ່ ຊ່ອຍເພິ່ນຊື່ ໆ. ຊ່ອຍເພິ່ນຊື່ໆ. ໂດຍ. ໂອ້ ເພິ່ນມີງານ? ເພິ່ນມີງານ ເພິ່ນໄປຂຶ້ນເມືອງພີນພຸ້ນ. ໂອ້ ອັນງານແຕ່ງອັນລູກລາວວານນີ້ບໍ່? ໂດຍ. ເຈົ້າກໍໄປບໍ່ມື້ວານ? ບໍ່ ຂ້ອຍບໍ່ໄດ້ໄປ. ເອົ້າ ເພິ່ນບໍ່ໄດ້ຮອດເຈົ້າບໍ່ຊະ? ບໍ່ຮອດ ຂ້ອຍ ລາວໃຫ້ເຝົ້າເຮືອນລາວ ຢູ່ນຳລູກລາວແລ້ວ ລາວເພື່ອລາວມາຄ່ຳ. ແລ້ວມື້ນີ້ໃຫ້ເຈົ້າໄປເຝົ້າໃຫ້ເພິ່ນ ແລ້ວກໍມ້ຽນເຄື່ອງມ້ຽນຂອງ. ໂດຍ. ກວດນັ້ນກວດນີ້ເນາະ. ກວດນັ້ນກວດນີ້ແລ້ວ. ໂດຍ ແລ້ວເພິ່ນຈ້າງບໍ່ ແມ່ນວ່າຈັ່ງໃດ? ບໍ່ ຊ່ອຍເພິ່ນຊື່ ຊ່ອຍເພິ່ນຊື່ ໂດຍ. ໂອ້ ໃຈດີແທ້ວະ ນຶກວ່າເພິ່ນຈ້າງນະ. ບໍ່. ເປັນພີ່ນ້ອງກັນບໍ່? ບໍ່ ໄປຊ່ອຍເພິ່ນຊື່ແລ້ວ. ອໍ ລືມບໍ່ເຄີຍນີ້ແຫຼະ. ໂດຍ ເຫັນຍ່າງໃນທາງໜ້າໃສ ອ້ອ ອ້າວ ໄປໃສເດ້ວະ ນຶກວ່າໄປເຮືອນນ້ອງ ດຽວວ່າໄປເຮືອນພີ່ນາງນະ. ບໍ່. ບໍ່ໄດ້ໄປບໍ່? ບໍ່ໄດ້ໄປ. ຄືບໍ່ໄປຫາລາວແດ່? ບໍ່. ເປັນຫຍັງ? ບໍ່ຢາກໄປ. ບໍ່ຢາກໄປ. ໂດຍ. ຜິດກັນບໍ່? ບໍ່ ບໍ່ໄດ້ຜິດແລ້ວ ລູກເພິ່ນກໍຢູ່ນຳແມ່ອ້ວງເລີຍລ້ຽງ. ລາວລ້ຽງ. ໂດຍ. ໂດຍ. ບໍ່ຢາກໄປ ຫຼານກໍຢູ່ພີ້ແຫຼະ. ເຮືອນແມ່ອ້ວງ. ໂດຍ ໃຜຊິນອນເຮືອນຫຼັງນີ້ນະ? ບັກອ້ວງ. ນ້ອງ ອັນຫຼານເຈົ້ານັ້ນຕິ? ໂດຍ. ໃຫ້ເພິ່ນມານອນ ວ່ານີ້ນະ ໂດຍ ເຮືອນນອກບໍ່ມີບ່ອນນອນ ວ່າພໍ່ກັບແມ່ນອນແລ້ວກໍເຕັມແລ້ວ. ໂອ້ ມານອນພີ້. ບັດນີ້ເພິ່ນບໍ່ໄດ້ໄປຫາເງິນບໍ່? ຈັກ. ລາວຄືບໍ່ຢູ່ເຮືອນເມຍລະຊະ ວ່າເອົາເມຍລະ? ກໍບໍ່ໄດ້ໄປແຫຼະ. ຫຼືວ່າຍັງບໍ່ໄດ້ແຕ່ງບໍ່? ກໍຍັງບໍ່ໄດ້ແຕ່ງ. ຍັງບໍ່ໄດ້ແຕ່ງ ຫາກໍເອົານັ້ນເນາະ. ຫາກເອົານີ້. ເປັນຈັ່ງໃດ ເຫັນໂທຫາເຮົາເປັນສີ່ຫ້າສາຍ. ເອົາວ່າ ເອົາຫຸດເອົາລະນາງມາ. ໂອ້ ຢາກໄດ້ຢານາງ. ໂດຍ. ລາວບໍ່ຮັບ. ໂດຍ ນຶກວ່າເພິ່ນໂທຫຍັງເດ້ວະເນາະ ບໍ່ໄດ້ຍິນສຽງເລີຍ. ໂທລະສັບເຮົາມັນບໍ່ແຈ້ງເຕືອນ ເກົ່າແຫຼະ. ລຳໂພງມັນຂາດ ອັນມັນອັນນັ້ນພີ່ນ້ອງ ແຈ້ງເຕືອນຢູ່ ແຕ່ວ່າບໍ່ໄດ້ຍິນ ເພາະວ່າລຳໂພງມັນອັນບໍ່ໄດ້ຍິນເນາະ ມັນ ຮູ້ວ່າມັນຊັອດບໍ່ ຫຼືວ່າມັນຫຍັງບໍ່ຈັກ. ເປັນຈັ່ງໃດຄູ່ມື້ນີ້ ເຮັດວຽກເຮັດງານໃສ? ກໍບໍ່ໄດ້ເຮັດວຽກ ແລ້ວກໍບໍ່ແລ ກໍບໍ່ໄດ້ໄປທາງໃດແລ້ວ. ບໍ່ໄດ້ໄປທາງໃດ. ໂດຍ. ຢູ່ເຮືອນລ້າໆ. ຢູ່ເຮືອນຊື່ ເອົາເງິນເອົາຄຳໃສໃຊ້ຊັ້ນ? ກໍບໍ່ມີ. ບໍ່ມີ. ອ້າວ ປີໃໝ່ແລ້ວຊິບໍ່ໄປຫຼິ້ນໄປທ່ຽວບໍ່? ກໍບໍ່ໄດ້ໄປທາງໃດແຫຼະ ບໍ່ມີເງິນກໍນັ່ງຫັ້ນແຫຼະ. ແຕ່ເກົ່າໄປບໍ່ແຕ່ເກົ່າ? ແຕ່ເກົ່ານະໄປຢູ່. ໄປຢູ່ຕິ? ບໍ່ມີງານແລ້ວມັນກໍບໍ່ໄປ ແຕ່ບໍ່ເຮັດງານມັນກໍບໍ່ໄປແລ້ວ ເມື່ອຍບໍ່ໄຫວແລ້ວ ຕາຍຕົວເອງ. ໄປເຮັດງານນີ້ເດ້ ບໍ່ເຂົ້າອີກບໍ່ງານນຳນະ? ບໍ່. ລາວເລີຍຕິ? ມີທີ່ໄປທາງໃໝ່ແຫຼະ. ໄປທາງໃໝ່ ໄປທາງໃດເດ້ບັດເນາະ? ມີ. ໄທບໍ່ ຫຼືວ່າຢູ່ໃສ? ບໍ່ ຊິໄປເຮັດງານຂວດມັນ ເຂົາແມ່ນິ່ມໄປແລ້ວເພິ່ນຈ້າງ. ໂອ້ ຂວດມັນ. ໂດຍ. ອ້າວ ນາລາວເດ້ ວ່າວິດດອງຍັງນິດນີ້ແຫຼະ ຊິໄປ ເພິ່ນວ່າ ເພິ່ນບອກແລ້ວ. ເພິ່ນໃຫ້ມື້ເທົ່າໃດນະ? ກະຈັກນຳເພິ່ນ ມື້ລະ 50 ເພິ່ນບອກແມ່ວິ ແມ່ວິບອກຫາຄົນໃຫ້. ໂອ້ ແມ່ວິກໍໄປ ໄປຄືກັນ. ເຂົ້ານຳເພິ່ນ. ກໍດີແຫຼະ ມີງານເຮັດ. ໃຜກໍຢູ່ລ້າໆເນາະ. ໂດຍ ບໍ່ມີເງິນໃຊ້ນີ້ແລ້ວ. ນັ້ນແຫຼະ ຍັງວ່າໃຜກໍຢູ່ລ້າໆແມ່ນບໍ່ແຫຼະ? ຢູ່ລ້າຫາຍໃຈຖິ້ມຊື່ ບໍ່ໄດ້ເຮັດວຽກ ບໍ່ໄດ້ເຮັດງານຫຍັງ. ໂດຍ. ກິນແລ້ວກໍນອນ ພໍໄດ້ໃຊ້ນີ້ແຫຼະ ກິນແລ້ວກໍນອນ ພໍໄດ້ໃຊ້ນີ້ແລ້ວ. ດີແລ້ວມີງານເຮັດ. ມື້ໃດລະຊິໄປນະ? ວິດດອງນີ້ແລ້ວ. ວິດດອງຕິ? ກິນດອງເຮືອນຂ້ອຍນີ້ນະ ກິນດອງ ວິດໜຶ່ງດອງເຮືອນສະໜິດນີ້ແຫຼະ. ເປັນຈັ່ງໃດ ເຊົາແລ້ວບໍ່ ເຈັບຕົນໂຕນະ? ກໍຍັງເຈັບຢູ່ແຫຼະ ບໍ່ມີເງິນໄປກວດເດ້ ເຈັບນີ້ແຫຼະ. ບໍ່ມີເງິນໄປກວດ ເຈັບຫຸ້ມໆຢູ່ ແມ່ກູແລ້ວອະ. ເຈັບແຮງອີ່ຫຼີບໍ່ເດນ້ອຍ? ກໍເຈັບໄປແລ້ວ ຈົມເຂົ້າຈົມນັ້ນ ໄປ ບໍ່ແມ່ນເວົ້າເອົາບໍ່? ໂດຍ ບໍ່ໄປນະ ໄປໃຫ້ວຽກເຮັດໃໝ່ໆ ແມ່ນໄປນັ່ງຢູ່ຊື່ໆນະ. ບໍ່ ເຮັດຫຍັງແດ່? ຍໍເຂົ້າ ຍໍເຂົ້າ ຍໍນ້ຳ ແລ້ວບາດນີ້ເພິ່ນກິນເຂົ້າສອງຄຳ ແລ້ວເພິ່ນກໍເອີ້ນມາຈົມເຂົ້າ. ປູນເດ້ຊະ? ປູນກໍບໍ່ໄດ້ຈົມ ຈົມແຕ່ເຂົ້າຢ່າງດຽວ. ຈົມແລ້ວກໍຈົມເຂົ້າ ແລ້ວເພິ່ນກໍສີເຂົ້າ ເອີ້ນເຮົາໄປຈົມເຂົ້າ ສີເຂົ້າ ເພິ່ນກໍສີເຂົ້ານຳເພິ່ນ. ບໍ່ ບໍ່ລອດຕິ? ບໍ່ລອດວ່າ. ແລ້ວບັດນີ້ເຈົ້າແນວໃດ ຈະໄປກວດບັດນີ້? ເອົາ ບໍ່ມີເງິນ. ນັ້ນແຫຼະ ຈະວ່າໃນໃຈເຈົ້ານັ້ນຈະໄປກວດບໍ່ດຽວນີ້ນະ? ໃຈຊິໄປກວດເບິ່ງຫັ້ນແຫຼະ ແມ່ວ່າ ຄືບໍ່ໄປກວດເບິ່ງລູກເອີຍວ່າ. ເມື່ອຍ ສັກຢາສັກຊ່ວຍກໍສັກໄດ້ກໍບໍ່ເຊົາ. ສັກແລ້ວ? ບໍ່ເຊົາ. ສັກຈັກເຂັມນະ? ສອງເຂັມ. ບໍ່ຫາຍຕິ? ບໍ່ຫາຍ. ແມ່ໄປກວດເບິ່ງ ບໍ່ມີເງິນວ່າ. ເພິ່ນລະວ່າ ຖ້າເຂົາຈ່ອຍຂຶ້ນມາ ຈັກມື້ໃດຂຶ້ນມາ. ຈ່ອຍໃສ? ຈ່ອຍນ້ອງເຮົານີ້ແຫຼະ. ອັນນີ້ບໍ່ ຜົວນີ້ບໍ່? ຜູ້ນ້ອງເຮົາຢູ່ ເອົາທາງບ້ານຕາດພຸ້ນແລ້ວ. ໂອ້ ໂດຍ ແລ້ວບັດນີ້ເຈົ້ານີ້ຢາກໄປກວດເນາະ? ໂດຍ ແຕ່ວ່າເງິນບໍ່ມີ. ເງິນບໍ່ມີ. ແຕ່ວ່າອັນ ແນວຫັກໄປຈັກຊະ? ບໍ່ ນີ້ນະ ນີ້ມັນເຈັບຂ້າງດຽວນີ້ນະ. ໄຂຫຼັງບໍ່? ເຈັບໝ່ອງໄຂຫຼັງນີ້ບໍ່? ນີ້ເຈັບຂ້າງດຽວນີ້ ເຈັບຂ້າງດຽວນີ້. ແມ່ ໂອ້ ວ່າ ແລ້ວບອກເຮົາອອກ ວ່າຄືເຮັດງານໃໝ່ໆ ວ່າມັນສຸກວ່າ ມັນໃຊ້ຫຼາຍແນວ. ບໍ່ໄຫວແລ້ວເນາະ. ບໍ່ໄຫວ ຄັນແມ່ວິກວ່າບໍ່ອື້ຢູ່ ຈ້າວ່າ ຈ້າເລີຍ ບໍ່ໄຫວເຮັດງານນະ. ມັນບໍ່ແມ່ນວຽກແມ່ຍິງເດ້ ຍໍເຂົ້າຍໍນ້ຳ ມັນເປັນວຽກຜູ້ຊາຍ. ແມ່ຍິງກໍມີແຕ່ຂາຍເຄື່ອງ. ແລ້ວບາດນີ້ ຍັງຊາຍບໍ່ຢູ່ເດ້ ບາດນີ້ຊາຍຜູ້ຍິງ ບາດນີ້ເຂົາມາຂາຍເຂົ້າກັບ ຫຼຽວຫາຜູ້ຊາຍກໍບໍ່ເຫັນ ບາດນີ້ຈົມລົງ. ມາເປັນລົດກະໂຈມຜູ້ດຽວເຈົ້າໄດ້ຕິ? ກະໂຈມຜູ້ດຽວຫັ້ນແຫຼະ ກໍຈະ ຍັງຜູ້ຊາຍຢູ່ ຜູ້ຊາຍຈົມລົງ. ແລ້ວລາກເຂົາມາຂາຍເຂົ້ານະ ເຮົາຈົມລົງຫັ້ນແລ້ວ. ໂດຍ ຈະຊິງຫັ້ນແລ້ວ. ເຮົາກໍ ແລ້ວເຮົາກໍຈົມລົງອີກ. ໂອ້ຍວ່າ ກູເປັນຫຍັງເດ້ ຄືວ່າເຈັບແອວແທ້ວ່າ ກໍມີລູກໃພ້ເພິ່ນຫັ້ນແລ້ວ. ໃໝ່ໆນີ້ ວ່າມີ ກູເປັນຫຍັງມີວ່າ ກູເຈັບແຮງແທ້ວ່າ ກໍມີວ່າ. ກູເຈັບປວດແທ້ວ່າ ກູເຈັບແຮງແທ້ວ່າ. ໂດຍ ວ່າກໍມີວ່າ ເຕັງ ເຮົາບໍ່ໝາຍວ່າເຕັງອອກ ເຕັງບໍ່ໄຫວໄດ້ ບອກເຈ້ວ່າ. ແລ້ວເປັນຈັ່ງໃດຄູ່ມື້ນີ້ ຍັງມີຢູທູບຫຍັງເຂົ້າມາຢູ່ບໍ່? ບໍ່. ເຂົາວ່າວຽງກໍບໍ່ໄດ້ມາບໍ່? ບໍ່ໄດ້ມາ ພຸ້ນໄປທາງອື່ນ. ເຫັນວ່າລາວເຂົ້າມາ ເຫັນວ່າເຂົາມາອັບເດດອັບຫຍັງ ບໍ່ໄດ້ມາຕິ? ບໍ່ໄດ້ມາ. ເຈົ້າກໍບໍ່ໄດ້ໂທຫາລາວບໍ່ຊະ? ບໍ່ ລາວປິດເນັດ. ປິດເນັດ ລາວບໍ່ໃຫ້ໂທ. ລາວບໍ່ໃຫ້ໂທ. ໂດຍ ອ້າວ ຊື້ກາເຟນົມມາຝາກ. ຂອບໃຈເດີ. ໂດຍ ບໍ່ຮູ້ວ່າຊິຖືກໃຈແກຢູ່ບໍ່ເດ້ແຫຼະ. ລອງແກະກິນເບິ່ງເນາະ. ຊີມເບິ່ງດູ ລອງກິນອີກ. ໃຫ້ເຈົ້າອັນເດົາອີກວ່າຮ້ານໃດນີ້ ແຊບບໍ່? ເປັນໃດ? ແຊບຢູ່ ແຊບຢູ່. ຮ້ານໃດ? ຮ້ານໃດເຈົ້າວ່າ? ຮ້ານໃຜເຮົາ? ຮະ? ຮ້ານເມຍກູ. ເອີ ຄືຮູ້? ຮູ້ ມາແຕ່ມາຈາກຮູ້. ພໍແລ້ວຊັ້ນເນາະ ພໍຈັ່ງວ່າແຫຼະ ເພາະວ່າຄົນນັ້ນເພິ່ນເຫັນບາງທີມາທາງນັ້ນເດ້. ອີຫຍັງແມ່ນຈອນ ຮ້ານໄມ້ບໍ? ເອີ ນີ້ແຫຼະ ໄມ້ໃສ? ເອີ ເປັນໂຮງງານໄມ້ເນາະ. ເອີ ໂຮງງານໄມ້. ອັນນີ້ຄືຫຼັງໂຮງງານໄມ້. ເຈົ້າຄືບໍ່ມາເຮັດວຽກນຳເພິ່ນນີ້ຊະ? ໂອ້ຍ ແລ້ວກໍວຽກຂອງຜູ້ຊາຍ. ເອົ້າ ໂຈມໄມ້ໂຈມຫຍັງກໍລົດ. ໂອ້ຍ ບໍ່ໄຫວ ບໍ່ລອດເດ້ເນາະ. ບໍ່ລອດແລ້ວ ຍັງໜັກເຂົ້າເລີຍຕິ. ມື້ໃດບຸນບ້ານຍາມ? ຈັກເດ້. ອ້າວ ເຈົ້າກໍບໍ່ຮູ້ບໍ່ຊະ? ເຮົາກໍຍັງບໍ່ຮູ້. ຄືວ່າໃກ້ຊິຮອດແລ້ວບຸນກອງເຂົ້າ. ເອີ ກໍໃກ້ແລ້ວ ໃກ້ຊິຮອດແລ້ວ. ແຕ່ວ່າບໍ່ຮູ້ມື້ຕິ? ແລ້ວກໍຮູ້ແຄ່ນິດໆ ແລ້ວກໍຂຶ້ນເຮືອນໃຫ້ງູນີ້ບໍລິບູນ. ເຕັ້ນລຳວົງວ່າຊັ້ນແຫຼະຕິ? ມັນກໍໃຫ້ພໍລະບໍ່ ເຊັກລົງລົກມັນຍາກ. ເອົ້າ ບໍ່ລົງບໍ່? ບໍ່. ເປັນຫຍັງ? ເປັນຫຍັງ? ມັນຮັກສາຍາກ. ຢ້ານເຂົາຕີກັນຕິ? ຢ້ານເຂົາຕີກັນນີ້ແຫຼະ. ເອີ ຕີກັນແລ້ວເຂົາຈະຕີ. ໂອ້ຍ ເຂົາເກັ່ງ. ນີ້ເບິ່ງມື້ກອງເຂົ້າໂຕປີກາຍນີ້ແລ້ວ ນະ ລາວລົງ ຄົນນີ້ຕີກັນ ມັນ ນີ້ແຫຼະ. ມີແຕ່ບັນຄົກບັນລຸນນີ້ແຫຼະ ມານີ້ ເອີ ຖືມີດຖືພ້າ ໂອ້ ເຈັບຕາຍວ່າ. ແລ້ວໂທຫາພໍ່ແມ່ເພິ່ນ. ເອີ ໂອ້ຍ ເມື່ອຍວ່າ. ມາຫຼິ້ນບຸນເພິ່ນມາຕີກັນຕິ? ມາຫຼິ້ນບຸນຊິມາຕີກັນວ່າ. ເອີ ບັດນີ້ລະເພິ່ນບໍ່ເອົາຕູ້ລົງບັດນີ້ຕິ? ບັດນີ້ເພິ່ນບໍ່ເອົາຕູ້ລົງ ມັນຊາຍາກ. ແລ້ວພໍ່ເຈົ້າເປັນວົງດອນເນາະ. ໂດຍ. ມັນຊິມ່ວນຢູ່ບໍ່ແຫຼະ ບໍ່ມີຕູ້? ເອົາ ກໍມ່ວນກໍລົງໄປຊື້ຫັ້ນແຫຼະ. ເອີ ໄປຫາຊື້ ມັນກໍໜ້ອຍກໍຂຶ້ນມາ. ຫາຊື້ຫາຫຍັງມາກິນນີ້ແຫຼະເນາະ. ໂດຍ ຊື້ນັ້ນກໍ ຊື້ແນວກິນກໍຂຶ້ນມາ. ເອີ ນີ້ບໍ່ໄດ້ເຫິງເດ້ນີ້ ພ້ອມກັນບໍ່ກັບບ້ານອາຈານ? ບ້ານອາຈານເຮັດກ່ອນ. ບ້ານອາຈານເຮັດກ່ອນ. ໂດຍ. ເຮົາເຫັນ ເຮົາເຫັນຊອງເມື່ອເຊົ້ານີ້ເນາະ ເພິ່ນເອົາໄປແຈກຢູ່ບ້ານເຮົາ. ໂດຍ ຢູ່ ບຸນບ້ານຍາງ ບຸນບ້ານໂນນຍາງກັບບຸນບ້ານອາຈານເພິ່ນວ່າ. ວັນອາຈານເຫັນ ພໍ່ເລີ່ມໄປຈ່າຍຢູ່ແລ້ວ ລາວໄປບໍ່ໄດ້ ພໍ່ ລາວເຈັບກະເພາະເດ້. ລາວກິນຮາກໄມ້ນຳເຂົາແມ່ນັດນະ. ໂດຍ. ນັ້ນແຫຼະວຽກອັນເບຍນະ ລາວບໍ່ຈັກໄປໃກ້ນະນະ. ກໍແຕ່ເຂົາແມ່ນັດນັ້ນ ລາວບໍ່ໄປໃກ້ ໄປຢູ່ເຮືອນພໍ່ງອດຜົວ. ໂດຍ. ກະເພາະລາວຂຶ້ນ. ປ້າ ຂີ້ຝຸ່ນເນາະ ແມ່ຈອນເນາະ ຄືແທ້ ຄຸ້ມໆມາກເລີຍ. ກະເພາະລາວຂຶ້ນ ລາວກິນບໍ່ໄດ້ ກໍກິນ ລາວກິນຮາກໄມ້ແລ້ວ. ບໍ່? ວ່າລາວວ່າໄຄແດ່. ໄປບໍ່ບຸນເຊໂນມື້ນັ້ນເຈົ້າ? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປຕິ? ໂດຍ. ເອີ ຫຼີກຫ້ອງແລ້ວ ເບິ່ງໂທລະສັບ. ເຫັນບໍ່ວຽງໂທມາຕາມສາຍ. ເອີ ຜົວຢູ່ໃສວະ? ຢູ່ຫ້ອງ. ເອີ ເຫັນມື້ນີ້ກໍບໍ່ໄດ້ໄປໃສ ມີແຕ່ນອນຢູ່ເຮືອນນັ້ນເນາະ. ມີແຕ່ຢູ່ໃນເຮືອນແຫຼະ. ເອີ ຄືບໍ່ພາກັນປູກຜັກປູກຫຍັງຂາຍ? ເປັນຈັ່ງໃດ ນ້ຳກໍມີ. ຂີ້ຄ້ານນະ ປູກ ຂີ້ຄ້ານ ພໍໄດ້ກິນ ປູກພໍໄດ້ເກັບນີ້ແຫຼະ ມັນມີແຕ່ງົວແຫຼະ ຕື່ມມາກັນ. ເຮົາເຮັດຮົ້ວແລ້ວເບາະ? ໂອ້ຍ ເຮັດຮົ້ວມັນກໍເຕັງຄືເກົ່າແຫຼະ. ເຫັນວ່າປູກຂາຍ? ບໍ່ ປູກໄວ້ເກັບກິນ. ເອີ ປູກໝາກສາລີ ປູກຫຍັງແບບນັ້ນແຫຼະ. ໂອ້ຍ ເອື້ອຍ ຈະປູກໝາກໂພດ ເພິ່ນຊິຕາຍລະ. ເປັນຫຍັງ? ໃຫຍ່ນ້ອຍ. ມັນເປັນຫຍັງ? ຢາກລູກປູເອີຍ. ເອີ ງາມແລ້ວບໍ່ໝາກສາລີນະ? ເອີ ກໍບໍ່ໄດ້ງາມປານໃດນະ. ບໍ່ ໄກ່ເຂຍ ຢາກຫຼານນ້ອຍຕິ? ຢາກຫຼານນ້ອຍ. ແນວເຜືອກເຂົາຊິປາກໍຄ່ຳເຕີບແລ້ວ. ເຂົາຈ້າງລາວບໍ່? ຈັກ ຈ້າງລາວແລ້ວວະ ເຮົາກໍບໍ່ຈັກນຳເພິ່ນ. ເອີ ຈະໂທຫາເຮົານີ້ຄື ອັນ ໂທຢາກໄດ້ຢານາງຕິ? ໂດຍ. ເຮົາລະວ່າໂທຫຍັງເດ້ ວ່າເນາະ ມີ ໂທ ຕໍ່ບໍ່ ພໍມີກໍສົ່ງໄປແຫຼະ. ບໍ່ ບໍ່ຕິດຕິ? ບໍ່ໂທ ບໍ່ ສົ່ງໄປແລ້ວ. ບໍ່ເຕັງວ່າ ນັ້ນ ເພິ່ນກໍບໍ່ສົ່ງມາອີກ. ຈະສົ່ງຫຍັງໄປ? ບໍ່ພໍມີ. ສົ່ງສຽງບໍ່ໄປ? ສົ່ງສຽງໄປຫັ້ນແລ້ວ. ເຈົ້າວ່າແນວໃດແຫຼະ? ວ່າໃດ? ນີ້ວ່າມັນຄືບໍ່ສົ່ງມາ. ເອີ ວຽກຫຼາຍເນາະ. ະໄດ້ເຮົາກໍເພິ່ນກໍເຂົ້າມາເທື່ອໜຶ່ງ ວຽກຫຼາຍເດ້. ໂດຍ. ມັນມີທັງຫຼາຍທາງໄປ. ເພິ່ນເຮັດຫຍັງແດ່ເພິ່ນນະ? ກະຖ່າຍຄລິບຖ່າຍຫຍັງເຂົານີ້ແຫຼະ. ໄດ້ຖ່າຍຄລິບນະ ບໍ່ພໍມີໄດ້. ໃຈເພິ່ນຈະມາຖ່າຍແຫຼະເນາະ. ເພິ່ນເວລາມາບໍ່? ບໍ່ມີເວລາມາ. ເອີ ຄືໃຈເພິ່ນຢາກມາຢ້ຽມແຫຼະເນາະ ເພິ່ນກະ ບໍ່ມີນະ. ຢາກມາແຫຼະ ແຕ່ເວລາບໍ່ມີເດ້. ເວລາບໍ່ມີກໍຢູ່ຫັ້ນ. ບໍ່ໄດ້ມີຜູ້ຫຼັກຜູ້ໃຫຍ່ໂທມາຫາບໍ່ມື້? ບໍ່ເລີຍ. ເຫັນວ່າ ຢູ່ມີຜູ້ຫຼັກຜູ້ໃຫຍ່ໂທມາສົ່ງເງິນສົ່ງຫຍັງມາໃຫ້ໃຊ້? ບໍ່. ບໍ່ມີຕິ? ບໍ່ມີ. ມີສະໝ້ອຍນັ້ນແຫຼະເນາະ. ສະໝ້ອຍ. ເພິ່ນຊ່ອຍແລ້ວເດ້ ເຮົາກໍຫາກິນເອງບາດນີ້. ໂດຍ. ປວດຫຼັງເພິ່ນວ່າ ຈະໄປກວດແຕ່ບໍ່ມີເງິນ. ກວດບໍ່ມີເງິນ. ເອີ ຢາກໄປກວດແຮງອີ່ຫຼີບໍ່? ກະຢາກໄປກວດນີ້ແຫຼະ ແມ່ບໍ່ຄວນເບິ່ງວ່າ ຈັກມັນເປັນນັ້ນເປັນນີ້ແລ້ວວ່າ. ຢາແກ້ປວດຢາຫຍັງກໍບໍ່ໄດ້ກິນບໍ່ແຫຼະ? ກໍກິນ ກິນຄືເກົ່າ. ກິນຄືເກົ່າ ສັກກໍບໍ່ເຊົາ. ສັກກໍບໍ່ເຊົາ. ເອີ ມີແຕ່ເວົ້ານຳຜູ້ໃຫຍ່ເພິ່ນເດ້ນີ້ ຈະໄປກວດກໍເວົ້ານຳເພິ່ນແຫຼະ. ໄປກວດກໍມັນກໍບໍ່ມີເງິນນີ້ແຫຼະ ເອົາແດ່ ບໍ່ວ່າກໍບໍ່ວຽກ ບໍ່ວຽກ ວ່າ ເອີ ຄືຊິກວດ ທີລະເຕັງວ່າ ກູຊິຕາຍບໍ່ນີ້ແຫຼະ ວ່າເຈັບນີ້ແຫຼະ ວ່າຈົມເຂົ້າດື່ມນ້ຳວຽງກໍຄົນຫົວແລ້ວບາດນີ້. ກໍເພາະວ່າ ເອີ ບໍ່ມີເງິນໄປກວດ ເຕັງວ່າ ວ່າກໍບໍ່ວຽງວ່າ ບໍ່ມີເງິນ ໂຫ ເຕັງກໍບໍ່ມີເງິນວ່າ ຂາຍເຂົ້າກໍມັນກໍຊິເບິດແລ້ວ ເຂົ້າແລ້ວລາວກໍໄປຂາຍ ຂາຍເບິດແລ້ວກໍເບິດແລ້ວເນາະ. ເອີ ຂາຍກໍເບິດແລ້ວ ວ່າໄວ້ກິນເອງ. ວ່າເປັນໝາກໄຂ່ຫຼັງອັກເສບເຍອະ. ແມ່ວ່າ ຖ້າພຸ້ນແລ້ວວ່າ ຖ້າຈ່ອຍມາພຸ້ນແລ້ວຊິໄປກວດ ໂທ້ ນ້ອງຢ້ານນະບໍ່? ໂດຍ. ຈ່ອຍ ລາວກໍຊິໃຫ້ຢູ່ບໍ່ເລີຍ? ບໍ່ ໃຫ້ລາວພາເຮົາໄປກວດນີ້ແລ້ວ. ໂອ້ ກໍເງິນລາວແລ້ວກວດ. ຢືມກ່ອນວ່າຊັ້ນຊະ. ເອີ ກໍຢືມກ່ອນນີ້ແຫຼະ. ຂໍໂລດເປັນຈັ່ງໃດ? ກໍບໍ່ກ້າຂໍແຫຼະ. ກ້າຂໍຕິ. ເອົາ ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ກໍໄປເຂົ້າມາຢ້ຽມມາຢາມທາງແມ່ຈອນເພິ່ນ ດຽວຊິບໍ່ລົບກວນເພິ່ນແຫຼະພີ່ນ້ອງເອີຍ ເພິ່ນກຳລັງຊິໄປອະນາໄມເຮືອນໃຫ້ເຂົາວ່າຊັ້ນ. ໄດ້ຢູ່ດອກເງິນເນາະ ເພິ່ນໃຫ້ຫຍັງເນາະ. ເພິ່ນກໍໃຫ້ຢູ່ ໄປເຕີມບັດນີ້ແຫຼະ. ເອີ ດີແລ້ວ. ໂດຍ. ເຮັດໄປຫັ້ນແຫຼະ. ເຮັດໄປນີ້ແຫຼະ. ໂດຍ. ເພິ່ນໂທມາພຸ້ນເລີຍ. ເອົາ ບັດນີ້ຈົບຄລິບກ່ອນບັດນີ້. ໂດຍ. ສະບາຍດີ FC ເພິ່ນແດ່. ສະບາຍດີ. ໂດຍ ສະບາຍດີ ສູ້ໆເດີ. ໂດຍ.